ດີຕອນເຊົ້າໆ ກະບໍ່ໄດ້ເຊົ້າປານໃດເນາະ ສາຍແລ້ວ. ຕອນນີ້ຂ້ອຍກຳລັງຍ່າງໄປນາເນາະພີ່ນ້ອງ ບໍ່ໄດ້ອັດຄລິບລົງຫຼາຍມື້ເນາະ ຄາວຽກ ກະເລີຍບໍ່ໄດ້ຖ່າຍຄລິບຖ່າຍໄປເລີຍເນາະ. ມື້ນີ້ອອກນາເນາະ ບໍ່ໄດ້ອອກນາຫຼາຍມື້ເນາະ ອອກໄປປັ່ນມັນເນາະ ຍ່າງຜູ້ດຽວ ນ້ອງເພິ່ນໄປກ່ອນລະ. ຕອນນີ້ກຳລັງວິດບ້ານເນາະ ບໍ່ໄດ້ອັດຄລິບລົງຫຼາຍມື້ເນາະ ຄາວຽກ ງານດອງງານໄປເລີຍ ຂ້ອຍກະບໍ່ໄດ້ຖ່າຍຄລິບຖ່າຍໄປເລີຍໃຫ້ທຸກຄົນໄດ້ເບິ່ງເນາະ ຕ້ອງຂໍໂທດນຳຫຼາຍໆເດີ. ຕອນນີ້ກຳລັງຍ່າງໄປ ນາກະບໍ່ໄດ້ໄກປານໃດເນາະ ຄືແຄມບ້ານຢູ່ ຢູ່ຄືບ້ານຢູ່. ນີ້ຊິເປັນທົ່ງນາ ພຸ້ນກະໃນບ້ານເນາະ. ຕອນນີ້ກຳລັງຍ່າງລົງເຊເນາະ ນີ້ ຕອນນີ້ກະຮອດເຊລະ. ອັນນີ້ກະຈະເປັນເຊເນາະ ເຊຈຳພອນນີ້. ນາຂ້ອຍກະຢູ່ເທິງນີ້ເນາະ ຍ່າງຂຶ້ນໄປໜ້ອຍໜຶ່ງກະຮອດ ເພາະວ່ານາຄືແຄມເຊເນາະ ນາປະເຊ. ນີ້ກະຈະເປັນເຊເນາະ ນ້ຳແຫ້ງມາລະຍາມນີ້ນະ. ບັນຍາກາດ ລົມແຮງໆມື້ນີ້ນະ. ແດດ. ແຄມເຊເລີຍ ນ້ຳແຫ້ງລະ. ລົມ ລົມເຢັນດີເດ້ມື້ນີ້ນະ. ວ່າຊິອອກເກັບຖ່ານມື້ນັ້ນ ພັດບໍ່ໄດ້ມາຊ້ຳເນາະ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຊ້ຳ ເພາະວ່າຂ້ອຍກະຄາວຽກເນາະ ຊ່ອຍວຽກເຂົາເຈົ້າ ງານດອກງານດອງ ກະເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ກຳລັງຍ່າງຂຶ້ນນີ້ ຍ່າງຂຶ້ນຕາພັງເຊເນາະນີ້. ອັນນີ້ຈະເປັນຫອມ ຂຶ້ນໄປນີ້ກະນາເນາະ. ຕອນນີ້ກະຂຶ້ນມາຮອດນາແລ້ວເນາະ ດຽວຊິໄປເບິ່ງອັນເຕົາຖ່ານເນາະ ເຂົາເກັບແລ້ວ ຍັງເຫຼືອແຕ່ຂີ້ເຖົ້າເນາະ. ນີ້ ອ້າຍເກັບແລ້ວເນາະ ເພາະວ່າຂ້ອຍກະບໍ່ໄດ້ມາ ໄດ້ແປດສອບເນາະ ທັງໝົດມັນກະ ອັນນີ້ຄືຂີ້ເຖົ້າເນາະ. ຕອນນີ້ຂ້ອຍກະຊິເຂົ້າສວນເລີຍ ມາປັ່ນມັນຕົ້ນມື້ນີ້ນະ. ສວນກະຢູ່ພຸ້ນ ພຸ້ນລະ ໄຮ່ຢູ່ນາຄືເກົ່າ. ນີ້ ອັນນີ້ກະຈະເປັນສວນເນາະ ນີ້ສວນຢູ່ນາພະເຊເນາະ. ກົນກະເຄີຍແລ້ວເນາະ ນີ້ຮອດພຸ້ນແລ້ວ ອັນນີ້ກົນແລ້ວແລ້ວເນາະ. ມື້ນີ້ຊິມາປັ່ນ ມື້ນີ້ນະ ກະບໍ່ໄດ້ກວ້າງປານໃດເນາະ ກະສ່ຳດຽວກັບຢູ່ໄຮ່ດົງພຸ້ນແຫຼະ. ຕອນນີ້ນ້ອງກັບອ້າຍກຳລັງແປງບ່ອນຊິຕາກເນາະ. ນີ້ສາວສິນກະມາສາມຄົນອ້າຍນ້ອງມື້ນີ້ເນາະ ສາວສິນແລ້ວກະອ້າຍ ກຳລັງແປງບ່ອນຊິຕາກມັນຕົ້ນ. ນີ້ຄືກອງມັນຕົ້ນເຮົາເນາະ. ຂຸດໄດ້ສອງສາມມື້ເນາະ ແຕ່ວ່າຂ້ອຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນີ້ ຕອນນີ້ກໍປັ່ນແລ້ວແລ້ວເນາະພີ່ນ້ອງ ຍັງຂົນໄປຕາກກ່ອນນີ້ເນາະ. ແດດນະ ຈົບ ເມື່ອຍ ຂົນໄປຕາກບາດນີ້. ບາດນີ້ເຮົາກໍມາຕາກເນາະ ອັນນີ້ສາວສິນເພິ່ນເອົາອອກມາກອງໄວ້ແລ້ວເນາະ. ໄດ້ຫ້າແຍງເນາະ ແຍງນັ້ນແລ້ວກະສອງ ສາມ ສີ່ ສີ່ຕົວນີ້ເນາະ ຫ້ານີ້ ພະຍາງເນາະ ຕາກບາດນີ້ ໂອ້ຍ ມີແມ່ນງ່າຍປານເລີຍເນາະ. ຕົ້ນນີ້ກະ ມື້ນີ້ມີແດດປານເລີຍເນາະ ໃຜແດ່ມັນມີແດດປານເລີຍ. ເລີຍ ແດດຮ້ອນແລ້ວບັດນີ້. 12 ໂມງແລ້ວຍັງບໍ່ຂຶ້ນຢູ່ເນາະ. ຕາກແລ້ວນີ້ນະ. ບັດນີ້ ເມື່ອຍເດ້. ຮ້ອນ. ແລ້ວແລ້ວ. ຕອນນີ້ກະຕາກແລ້ວເນາະທຸກຄົນ ເບິ່ງດູ ກວ່າຊິຕາກແລ້ວ ມີແມ່ນງ່າຍເນາະ ເຮັດນຳມັນຕົ້ນກະເມື່ອຍຫຼາຍເຕີບເດ້ນີ້. ນີ້ ຕາກແລ້ວໄດ້ຫ້າແຍງເນາະ. ຄັນເຮົາມາເກັບກະຫ້າແຍງນີ້ກະປະມານໄດ້ຢູ່ 10 ສອບເນາະ ຄືເກັບຜ່ານມາເນາະ ຫ້າແຍງໄດ້ຢູ່ 10 ສອບ ຕາກສອງມື້ ເພາະວ່າດຽວນີ້ມັນແດດເນາະ ກີ້ຕາກສາມມື້ສີ່ມື້. ຍາມນີ້ມັນແດດເດ້ ແດດການ. ຕອນນີ້ກະຊິຫາຂຶ້ນກິນເຂົ້າກ່ອນເນາະ ເພາະວ່າທ່ຽງແລ້ວ 12 ໂມງເຄິ່ງແລ້ວຕອນນີ້ກະ. ຄລິບນີ້ກະເອົາເປັນວ່າສ່ຳນີ້ກ່ອນເດີທຸກຄົນ ດຽວຄລິບໜ້າພົບກັບອີຕາລາໃໝ່ເນາະ. ຕອນກິນເຂົ້າຈະບໍ່ໄດ້ຖ່າຍເນາະ ເມື່ອຍແຮງ ຂຶ້ນໄປນີ້ກະຈະວ່ານອນກະບໍ່ຈັກ. ເອົາເປັນວ່າສ່ຳນີ້ກ່ອນເດີທຸກຄົນ ຝາກຕິດຕາມແດ່ເດີ.